ໄດ້ມີພິທີມອບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ສະມາຊິກພະນັກງານພາຍໃນສະພາແຫ່ງຊາດ. ພິທີປະດັບຫຼຽນການລະນຶກ 70 ປີ ໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ໂດຍການເປັນປະທານຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ ສະພາແຫ່ງຊາດ, ປະທານສະພາແຫ່ງຊາດ, ມີຮອງປະທານສະພາແຫ່ງຊາດ, ບັນດາສະຫາຍ, ອະດີດການນຳຂັ້ນສູງສະພາແຫ່ງຊາດ, ຄະນະພັກ, ສະມາຊິກພັກ, ພະນັກງານຫຼັກແຫຼ່ງ ແລະ ບັນດາສະຫາຍພະນັກງານບຳນານພາຍໃນສະພາແຫ່ງຊາດເຂົ້າຮ່ວມ. ໃນກອງປະຊຸມ, ສະຫາຍປະທານສະພາແຫ່ງຊາດໄດ້ເປັນກຽດປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ແກ່ສະມາຊິກພັກບຳນານສະພາແຫ່ງຊາດ ຈຳນວນ 27 ສະຫາຍ, ຍິງ 7 ສະຫາຍ. ຈາກນັ້ນ, ສະຫາຍ ຄຳໃບ ດຳລັດ ກຳມະການສູນກາງພັກ, ກຳມະການປະຈຳພັກ, ປະທານຄະນະກວດກາພັກ ສະພາແຫ່ງຊາດ, ຮອງປະທານສະພາແຫ່ງຊາດ ໄດ້ເປັນກຽດປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ສະມາຊິກພັກປະຈຳການ ຈຳນວນ 22 ສະຫາຍ, ຍິງ 4 ສະຫາຍ, ລວມ 49 ສະຫາຍ. ການປະດັບຫຼຽນການລະນຶກໃນຄັ້ງນີ້ ເປັນການປະຕິບັດຕາມຂໍ້ຕົກລົງຂອງຄະນະເລຂາທິການສູນກາງພັກ ແລະ ປະຕິບັດຕາມແຜນການເຄື່ອນໄຫວຂອງຄະນະບໍລິຫານງານພັກສະພາແຫ່ງຊາດ ສະບັບເລກທີ 06/ຄພ.ສພຊ ລົງວັນທີ 10 ມິຖຸນາ 2025. ຄະນະບໍລິຫານງານພັກສະພາແຫ່ງຊາດໄດ້ຈັດຕັ້ງພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ບັນດາສະມາຊິກພັກທີ່ເປັນການນຳຂັ້ນສູງຂອງສະພາແຫ່ງຊາດ, ອະດີດການນຳຂັ້ນສູງບຳນານຂອງສະພາແຫ່ງຊາດ, ບັນດາສະຫາຍສະມາຊິກພັກປະຈຳການຂອງສະພາແຫ່ງຊາດ ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີ, ທຸ່ມເທເຫື່ອແຮງ, ສະຕິປັນຍາ ເຂົ້າໃນພາລະກິດຕໍ່ສູ້ກູ້ຊາດ, ຕ້ານຈັກກະພັດຜູ້ຮຸກຮານ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງຫຼຽນກາລະນຶກກຽດຕິຄຸນສູງສົ່ງຂອງພັກປະຊາຊົນປະຕິວັດລາວ ໃຫ້ແກ່ບັນດາສະຫາຍສະມາຊິກພັກທີ່ມີຜົນງານອັນໃຫຍ່ຫຼວງ, ມີວີລະກຳອັນລ້ຳເລີດ, ເປັນບົດຮຽນອັນປະເສີດໃຫ້ແກ່ພະນັກງານຮຸ່ນສືບທອດ.